ອງເສື້ອຜ້າວ່າອາດຈະມີເຂົ້າຕົ້ມເນາະ ທີ່ມີຂໍ້ ອັນນີ້ແມ່ນຖືວ່າເປັນຄົນເຖົ້າທີ່ມີອາຍຸຍືນເນາະທຸກຄົນ. ນີ້ ອັນນີ້ຕະກຽງລຸ້ນເກົ່າເດີ ແຕ່ກ່ອນນີ້ຈະໃຊ້ແບບນີ້ທຸກຄົນ. ສະບາຍດີທຸກຄົນເນາະ ຕອນນີ້ຕອນກາງຄືນແລ້ວ ມື້ນີ້ເຮົາມາບ້ານສົບອິທຸກຄົນ ພໍແຕ່ວ່າມາຮອດມັນກໍຄ່ຳແລ້ວທຸກຄົນນີ້ເນາະ ຄືບັນຍາກາດຕອນນີ້ ບ່າວເທຖ່າຍທຸກຄົນໄດ້ເບິ່ງນີ້ ມື້ນີ້ເຮົາຈະພາທຸກຄົນໄປເບິ່ງທີ່ເຂົາເຈົ້າເຮັດຮີດຄອງປະເພນີຂອງຊົນເຜົ່າອາຄາເນາະ ເພາະວ່າມື້ອື່ນເຂົາຈະກິນບຸນປີໃໝ່ແລ້ວທຸກຄົນ. ເອົາ ຢ່າລືມຕິດຕາມໄປຍາວໆເດີ. ນີ້ເນາະທຸກຄົນ ຕອນນີ້ເຮົາຢູ່ເຮືອນໃນບ້ານ ກຳລັງກິນເຂົ້າຢູ່ ໃນບ້ານແຜວຮືເດີ ສົບອິໃໝ່ ເອີ ສົບອິເກົ່າ. ເດ ຕອນນີ້ເຮົາກຳລັງກິນເຂົ້າແລ້ວ ກໍຈັກໜ່ອຍຈະໄປລວມຕົວຢູ່ເຮືອນຫຼັງໜຶ່ງອີກເນາະ ເພາະວ່າອັນນີ້ເປັນຮອງນາຍບ້ານ ຕົວຫັ້ນເປັນນາຍບ້ານເນາະທຸກຄົນ ຂໍໂທດ ແຜວຮືເປັນຮອງນາຍບ້ານ ແລ້ວກໍອີກເຮືອນຫຼັງໜຶ່ງຫັ້ນເປັນນາຍບ້ານ ເຂົາເຈົ້າຈະໄປລວມຕົວກັນຢູ່ຫັ້ນເນາະ ຕອນມື້ນີ້ກາງຄືນນີ້. ນີ້ເນາະທຸກຄົນ ຕອນນີ້ເຮົາຢູ່ເຮືອນນາຍບ້ານເດີ ກຳລັງກິນເຂົ້າ. ນີ້ຕ້ອນຮັບດ້ວຍເຫຼົ້າຂາວເດີ ນີ້ເປັນຮີດຄອງ. ນີ້ອາຫານກໍມີ ອັນນີ້ງົວເນາະ ອັນນີ້ແມ່ນຊັ້ນແດ່ ງົວ ງົວ ລູກອາ ໝູທຳມະຊາດ ກຳລັງໄປເອົາລະ ຮີດຄອງຊົນເຜົ່າອາຄາຈະມີເຂົ້າຕົ້ມນີ້ເນາະ ເປັນຮີດຄອງ ອັນນີ້ແມ່ນຕ້ອງ ກ້ວຍ ກ້ວຍ ນີ້ເນາະ ອັນນີ້ອະດີດນາຍບ້ານເກົ່າເດີທຸກຄົນ ບ້ານສົບອິ ມື້ນີ້ບຸນກິນຈຽງຂອງຊົນເຜົ່າອາຄາເດີ ເດີ ມາກັບນາຍບ້ານ ພາມາ ໂອເຄ ເອົາ ຊິປະຕໍ່ ຢູ່ດີມີແຮງ ຢູ່ດີມີແຮງ ສະຫວັດດີປີໃໝ່ເດີ ມີໂຊກມີໄຊ ລ່ຳລວຍ ລ່ຳລວຍ ໃຫ້ກໍຄືກັນ ມັນຈະເປັນໝູ່ເຂົ້າເນາະ ນີ້ເປັນອັນຄົນເຖົ້າເດີ ຄົນເຖົ້າຄົນແກ່ ອາຍຸແຂງແຮງສຸດເນາະ ຢູ່ບ້ານນີ້ ຖືວ່າເປັນຄົນເຖົ້າທີ່ມີອາຍຸຍືນສຸດເນາະທຸກຄົນ. ນີ້ ອັນນີ້ຕະກຽງລຸ້ນເກົ່າເດີ ແຕ່ກ່ອນນີ້ຈະໃຊ້ແບບນີ້ທຸກຄົນ ເພາະວ່າຢູ່ນີ້ບໍ່ມີໄຟຟ້າເດີ ໃຊ້ແຕ່ໂຊລາເຊວທຸກຄົນນະ ບໍ່ໄດ້ຖ່າຍເບິ່ງ ມີແຕ່ແບບນີ້ລະ. ເບິ່ງຫັ້ນຈະເປັນຄົນເຖົ້າຄົນແກ່ ນີ້ກໍເປັນຊາວໜຸ່ມ ແລ້ວກັບນາຍບ້ານເນາະທຸກຄົນ ໝູ່ພວກເຂົານີ້. ອັນນີ້ ໂອເຄ ໂອເຄ ອັນນີ້ຈະເປັນປີທຸກຄົນ ປີວ່າຫຍັງ ກໍປີສົ້ມເດ້ ເຂົາສົ້ມເດ້ ສົ້ມປີ ນີ້ເຂົ້າອາຄາແບບດັ້ງເດີມເດີທຸກຄົນ ນີ້ລະ ຖ່າຍພາບກໍໄດ້ ຈະໄດ້ວິດີໂອເນາະ ແລ້ວບໍ່ແມ່ນ ນີ້ກໍແທ້ ມາ ໂອ້ ອັນນີ້ນະ ອັນນີ້ ນີ້ລູກຢູ່ນາເນາະ ລູກງົວທຸກຄົນ ລູກຕົວນີ້ສອງສາມມື້ນີ້ ສອງສາມມື້ນີ້ເກີດມາໄດ໋ ສອງສາມມື້ນີ້ເກີດມາໄດ໋ລູກຕົວ ເພາະວ່ານາຍຄູໄປແລ້ວກໍຖິ້ມບູເນີວ່າຊັ້ນ ແຕ່ວ່າເຂົາມາຮອດເຮືອນກໍແລ້ວ ແຕ່ວ່າຄັນວ່ານາຍຄູລະໄດ້ກິນໄດ້ແລ້ວກໍກິນເນາະ ແມ່ນ ຄັນວ່ານາຍຄູລະໄດ້ກິນແລ້ວກໍຂໍຢ້ານຢູ່ເດ້ ປະມານນີ້ ຄັນນາຍຄູກິນແລ້ວກໍ ເຂົ້າສາມັກຄີ ເພາະວ່າມື້ອື່ນຈະກິນບຸນປີໃໝ່ຊົນເຜົ່າອາຄາແລ້ວ ປີໃໝ່ແລ້ວກໍປີນີ້ປີໃໝ່ ປີໃໝ່ມື້ນີ້ ມື້ ນີ້ບັນຍາກາດຈະເປັນແບບນີ້ນະທຸກຄົນ ງ່າຍໆ ນີ້ເນາະ ມີແຕ່ໃຊ້ໂຊລາເຊວເດີ ບໍ່ມີໄຟຟ້າ ເພາະວ່າຢູ່ໄກຕົວເມືອງແດ່ ເພາະວ່າເປັນບ້ານເກົ່າເດີນີ້. ຢູ່ທາງນອກນີ້ຈະໄປຊາວໂດນກັບອ້າຍໄກສອນເຮົານະ ນາຍຄູ ນີ້ຫົວໜ້າຊາວໜຸ່ມເດີ ອັນນີ້ຈະເປັນໂຕະຊາວໜຸ່ມ. ພາເຂົ້າກໍອາຫານກໍຈະມີປະມານນີ້ລະທຸກຄົນ ອາຫານແບບວ່າພື້ນບ້ານແດ່ ແລ້ວກໍເຮັດແບບພື້ນບ້ານຂອງຊົນເຜົ່າອາຄາແທ້ໆນະ ຈະມີສົ້ມຜັກ ແລ້ວກໍມີແກງ ອາຫານທຳມະຊາດເນາະທຸກຄົນ. ແລ້ວຝັ່ງນີ້ຈະມີ ນີ້ເນາະ ຜູ້ສາວບ້ານສະວີເດີ ຝັ່ງນີ້. ໂອ້ ເສຍດາຍກິນນຳຜູ້ສາວນີ້. ຊື່ທີ່ອາຄານ້ອຍບໍ່ມາເນາະ ມື້ໜ້າອາຄານ້ອຍມາແລ້ວກໍຈະພາມານະທຸກຄົນເດີ. ນີ້ເນາະທຸກຄົນ ຫຼັງຈາກກິນເຂົ້າແລ້ວກໍ ໂອ້ ລົມກັນ ຖາມເລື່ອງສຸກສຸກດິບ ວ່າແຕ່ກ່ອນເຮັດເປັນແນວໃດແນວໃດ ຫຼືວ່າໄປຢູ່ບ່ອນໃດລະ ມື້ນີ້ເປັນຄືແບບວ່າລວມຍາດນະທຸກຄົນເນາະ. ບໍ່ວ່າພີ່ນ້ອງຢູ່ໃກ້ໆ ຫຼືວ່າຢູ່ບ້ານໃດກໍຕ່າງມາຫາກັນ ກໍຄືມື້ນີ້ແຫຼະ ບຸນປີໃໝ່ຂອງຊົນເຜົ່າອາຄາ ຍາດຕິພີ່ນ້ອງຈະມາລວມຕົວກັນມື້ນີ້. ນີ້ເນາະທຸກຄົນ ອັນນີ້ຈະເປັນເຄື່ອງດົນຕີຂອງຊົນເຜົ່າອາຄາເດີ ເຂົາເຈົ້າຈະໄປຕັດໄມ້ມາ ແລ້ວກໍຈະເຮັດເປັນສຽງດົນຕີ. ພາສາອາຄາວ່າຈັ່ງໃດແດ່? ອຸປະ ອຸປະຕຸ ອຸປະຕຸ ອຸປະຕຸ. ອັນນີ້ຈະເປັນແບບດັ້ງເດີມເດີທຸກຄົນເດີ ມັນຈະບໍ່ຄ່ອຍເຫັນແລ້ວຢູ່ໃນຕົວເມືອງ ມັນກໍຈະສາບສູນໄປແລ້ວ ແຕ່ວ່າອັນນີ້ຈະເປັນໝູ່ບ້ານອາຄາແບບດັ້ງເດີມເລີຍ ເປັນໝູ່ບ້ານອາຄາເກົ່າແກ່ທຸກຄົນ. ນີ້ ຈັກໜ່ອຍເຮົາໄປເບິ່ງກັນເນາະວ່າມັນຈະສຽງມ່ວນ ຫຼືວ່າໄພເລາະແນວໃດ. ສາວ 11 ຄົນ ຜູ້ສາວ 11 ຄົນນະ. ໂອເຄ ໂອເຄ ເອົາ ຈັກໜ່ອຍໄປເບິ່ງເນາະທຸກຄົນ. ນີ້ເນາະທຸກຄົນ ຕອນນີ້ກຳລັງເລີ່ມແລ້ວ. ກຳລັງຈະເລີ່ມເດີທຸກຄົນ. ຈະມີແຕ່ຜູ້ຍິງເນາະນີ້ເນາະ. ມີແຕ່ຄົນງາມໆເດີທຸກຄົນ. ເອົາລະ. ຫຼັງຈາກເຮົາກິນເຂົ້າກິນນ້ຳຫຍັງແລ້ວ ເຮົາກໍຈະມາເຮັດທີ່ແບບຮີດຄອງດັ້ງເດີມເນາະ ມີການຊ່ອຍໄລ່ນະ. ເລື່ອງນີ້ຈະເປັນຊາວບ້ານເດີ. ນີ້ເນາະທຸກຄົນ ນີ້ຄືການລະຫຼິ້ນຂອງຊົນເຜົ່າອາຄາ ກໍຄືເອົາໄມ້ມາເຮັດເປັນສຽງດົນຕີເພາະໆແບບນີ້ເນາະທຸກຄົນເນາະ. ອັນນີ້ເປັນຮີດຄອງປະເພນີແບບດັ້ງເດີມເດີ. ເອົາ FC ທຸກຄົນ ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ພົບກັນໃໝ່ໃນຄລິບໜ້າ. ຫາກວ່າຜູ້ໃດມັກຄລິບແບບນີ້ກໍຢ່າລືມກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອບໍ່ພາດຄລິບໃໝ່ໆ. ບາຍບາຍ.